ຂອງຄົນ ເອົາເງິນ 50,000 ນັ້ນ ເຫັນບໍ່ ມີຄົນ ເຫຼົ້າກໍມີນະ ຫາກມັນຢາກແຂງເອົາບໍ່? ຄັນເອົາໄດ້ນະ ເຮົາກໍເອົາບົດຮຽນນີ້ນະ ບາງເທື່ອເຮົາມີໜ້ອຍໆຫັ້ນນະ ແຕ່ມັນເປັນນ້ຳໃຈເດ້ ມັນເປັນນ້ຳໃຈທີ່ເຮົາຕຸ້ມລຸມກັນເນາະ ຕົວນີ້ຫັ້ນນະ ນີ້ຄືນ້ຳຕາແຫ່ງຄວາມດີໃຈ. ອັນນີ້ ຫຼານເນາະ ນີ້ກໍແຮ່ງປາບປື້ມເນາະ ຈົນຊິໄຫ້ ຊິໄຫ້ນຳຫຼານ ຊິໄຫ້. ເອົາ ພີ່ນ້ອງ ຕອນນີ້ບ່າວຕຽງຄຳກໍເດີນທາງມາຮອດເຮືອນທີ່ເພິ່ນວ່າໄຟໄໝ້. ຜູ້ໃດເຈົ້າຂອງເຮືອນ? ຕອນນີ້ຢູ່ບ້ານນາເຕືອນໃຈບໍ? ບ້ານໄຮ່ ບ້ານໄຮ່ເນາະ ອັນນີ້ເນາະ ເພິ່ນເອີ້ນ ນີ້ບໍ? ສະບາຍດີ ບ້ານໄຮ່ພະວຽງ. ຊິໄດ້ບ່ອນໃດພາໄປເບິ່ງແດ່? ຜົວຢູ່ໃສເຈົ້າຜົວ? ຜົວຍັງໄປຊື້ກາວນະ ວ່າກາວຢາລົດມັນຢາງຮົ່ວ. ຢາງຮົ່ວ ຊື້ກາວລະ. ຈຸດນີ້ບໍ? ເສັງເປີດເຮືອນຈີນໂຕ. ໂທເອົາເດ້. ທີ່ຈິງເຮືອນເພິ່ນກຽມຊິສ້າງ ກຽມຊິສ້າງໃໝ່ຢູ່ເພິ່ນກໍໄດ້ເນາະ. ໂອ້ ນີ້ບໍ່ເຄື່ອງລະແມ່ນຮຸບຖິ້ມ ຮຸບຖິ້ມເລີຍແຫຼະເນາະ ຮຸບພຶກ ຮຸບພຶກເລີຍເນາະ. ບ່ອນນັ້ນຜ້າຫົ່ມໄຟໄໝ້. ເອົາໄປສັ່ງໄດ້ແນ່. ໂອ້ ຜ້າຫົ່ມກໍເກັບຖິ້ມຫະລົງເລີຍ. ມັນອັນນັ້ນລະ ມັນໄໝ້ແລ້ວເນາະ. ຂຶ້ນມາເບິ່ງ ຈຸດມັນເລີ່ມຢູ່ໃສນີ້? ມັນໄໝ້ຢູ່ໃສກ່ອນ? ເຕົາໄຟນີ້. ໂດຍ. ໂອ້ ຄົນກໍຢູ່ເຮືອນຢູ່ບໍ? ເຮົາກໍມອດໝົດແລ້ວ ແຕ່ວ່າເຮົາບໍ່ຮູ້ມັນລຸກຕອນໃດ ເຂົາກໍບໍ່ຮູ້. ຂ້ອຍກໍຢູ່ຫັ້ນ ເຮັດເຮືອນນຳຜົວ. ເຈົ້າລະ ຄວາມໝາຍຄືເຮືອນຫຼັງນີ້ນີ້ເປັນເຮືອນທີ່ເຮົາ ອັນ ເຮັດໄວ້ຊົ່ວຄາວ ສຳຊານປຸກເຮືອນນັ້ນເນາະ. ໂດຍ ໂດຍ. ວັນນີ້ມັນຄວາມຮ້ອນມັນສະສົມເນາະ ມັນຫຼາຍຢ່າງນັ້ນ. ຫ້ວຍ ເບິ່ງເດ້ ເຢັນຍັບມາຫຼາຍເດ້. ມັນເລີລົງເດ້. ແລ້ວເຮັດໃດມັນຈັ່ງລາມຂຶ້ນມາຮອດພີ້ຊະ? ເຈົ້າຢູ່ໃສ? ຢູ່ລ່າງ ຢູ່ຂ້າງລ່າງນະ ເຮັດຕູບຕົວນັ້ນແຫຼະ. ເຮັດຕູບຕົວນັ້ນຢູ່. ແມ່ນ. ກຽມຊິມ້າງຢູ່ແລ້ວ ຫຼັງນີ້ກໍເນາະ. ແລ້ວນີ້ມ້າງ. ເຮັດຢູ່ຫັ້ນແລ້ວ ລະຊິມ້າງ. ແມ່ນ. ແລະກະດາດອັນແຜ່ນໂຊລາເຊວລະປະໄວ້ນີ້ ໃນສາຍມັນ. ລູກມັນຊັອດຕົວນີ້ບໍ່ ປະໄວ້ຫັ້ນ. ອໍ ໂຊລານີ້ເນາະ. ໂດຍ. ເພິ່ນກຽມຊິລົງໄປຢູ່ພຸ້ນຢູ່ແລ້ວ ພີ່ນ້ອງ ເພິ່ນກຽມຊິສ້າງເຮືອນ ແຕ່ມັນມາມ້າງຊ່ອຍກ່ອນ ໄຟມາມ້າງຊ່ອຍກ່ອນເນາະ. ເອົາ ໄປເບິ່ງຜ້າຫົ່ມເພິ່ນ ໂຕທີ່ເພິ່ນ ຈຸດນີ້ເນາະ. ອາຊີບເຮັດຫຍັງສ່ວນຫຼາຍ? ບໍ່ມີຫຍັງ. ບໍ່ມີໄຮ່ມີນາ ບໍ່ມີດິນມີດອນ ລົດລາງກໍບໍ່ມີ ມີແຕ່ຈັກຍ່າງຄັນດຽວ. ຮັບຈ້າງ. ໂດຍ. ອາຊີບຫັ້ນເນາະ ຮັບຈ້າງ ໂດຍ ແລ້ວກໍໄດ້ເງິນມາກໍພາດຽວສ້າງສາພັດທະນາເຮືອນຊານນີ້. ແມ່ນ. ກຽມຊິສ້າງຊິສາເນາະ. ແຕ່ກ່ອນລະຢູ່ເສີຍ? ແຕ່ກ່ອນກໍຢູ່ນີ້ ເອົາດຽວ ເອົາໄດ້ປີປາຍ ປີທີສອງກໍເຮັດເຮືອນນີ້ ເຮັດເຮືອນນີ້ ເຮັດຕູບນີ້ເນາະ ແລ້ວກໍຈັ່ງມາປຸກເສົານີ້. ແມ່ນ. ເທເສົານີ້. ມີລູກຈັກຄົນລະ? ບໍ່ມີລູກ. ມີແຕ່ສອງຜົວເມຍ. ຫາກໍເອົາ 2 ປີເດ້. ຫາກໍເອົາ 2 ປີ. ເອົາທີສອງ ເອົາທີໜຶ່ງ ແລ້ວທີສອງອອກເຮືອນບັດນີ້. ຜົວບ່າວເມຍສາວບໍ່ ຫຼືວ່າຈັ່ງໃດ? ບໍ່ ຫາກເຂົາກໍຜົວ ກັບຜູ້ບ່າວເມຍສາວກໍແມ່ນຢູ່ ແມ່ນຢູ່. ແຕ່ເຖົ້າແລ້ວຈັ່ງມາເອົາກັນ ອາຍຸຫຼາຍບໍ່ແມ່ນເຖົ້າ ອາຍຸຫຼາຍແລ້ວຈັ່ງມາເອົາກັນ. ແມ່ນ. ເອົາ ໄປ ດຽວເຮົາລົງໄປເບິ່ງບ່ອນທີ່ມັນເສຍຫາຍເນາະ. ໂດຍ ໂດຍ. ນີ້ຜ້າຫົ່ມ ປຸບພຶກລົງມານີ້ເລີຍເນາະ. ແມ່ນ. ໄໝ້ເບິດເລີຍເດ້ພີ່ນ້ອງ ໄໝ້ເບິດເລີຍ. ຊື້ມາໃໝ່ໆນີ້. ຜ້າຫົ່ມຈັກຜືນນັ້ນ? ຫົກຜືນ. ຫົກຜືນ ໄໝ້ເບິດເລີຍ ອັນນີ້ກໍໄໝ້ແລ້ວ. ແມ່ນ. ຕາເສຍດາຍເນາະ ໄໝ້ເບິດເລີຍ. ເສື້ອຜ້າກໍໝົດ. ເສື້ອຜ້ານັ້ນມັນຍັງເປັນຢູ່ລະ ໂຕໄປກອງຢູ່. ບໍ່ເປັນ ໂຕບໍ່ເປັນ. ຜູ້ໃດຜົວ? ອໍ ສະບາຍດີ. ພໍດີອັນ ລູກສາວຂອງຜູ້ຊື່ ຊື່ຫຍັງ? ຊື່ວຽງບໍ່? ຊື່ຫຍັງ? ຫົວໜ້າໜ່ວຍຫວາ? ຊື່ຫຍັງ? ຊື່ລາ ແຕ່ຫົວໜ້າ ອັນນ່າ ຄົນຊື່ຕຽງຫັ້ນ. ເອີ ຊື່ຕຽງ ລູກສາວເພິ່ນແຊັດຫາ. ແມ່ນ. ກໍເລີຍມາເບິ່ງ. ເຮົາກໍບໍ່ມີອີ່ຫຍັງຫຼາຍດອກ ມີເສື້ອຜ້າ ແຕ່ບໍ່ຮູ້ຊິຖືກໃຈຫຼືບໍ່ ກັບຜ້າຫົ່ມ. ໂດຍ ໂດຍ. ສອງຜືນເນາະ ແລ້ວກໍມີແປ້ງນົວ ມີອີ່ຫຍັງ ເຮົາກໍບໍ່ໄດ້ຕຽມຫຍັງມາຫຼາຍນະ ເພາະວ່າເຮົາກໍບໍ່ຮູ້ອີ່ຫຍັງ. ດຽວຈັກໜ້ອຍຫາກຊິມີຫຼາຍໆພາກສ່ວນເພິ່ນມາຊ່ອຍ ເພິ່ນກໍກະກຽມທີ່ຈະມາຢູ່ທາງເມືອງ ເພິ່ນກໍຮູ້ຂ່າວແລ້ວແຫຼະ. ໂດຍ ເພິ່ນກໍຕຽມມາ. ໄປ ດຽວມາພີ້ມາເນາະ. ໂອ້ ນີ້ເຄື່ອງເພິ່ນນີ້ເບິດ ໝົດແລ້ວ. ຄັນວ່າຖອນເອົາກັນຍັງໄດ້ຢູ່. ໂດຍ ໂດຍ. ຖອນເອົາ. ໃສ ມາພີ້ດູ. ນີ້ບໍ່ ຈຸດທີ່ວ່າເວົ້າວ່າຊິມາສ້າງອັນພາດຽວຢູ່ໃຫ້ຢູ່ນີ້ແມ່ນບໍ່? ໂດຍ ໂດຍ ແມ່ນແຫຼະ. ເອີ ຊິມາປຸກ ໂດຍ ຕູບຢູ່ນີ້ແລ້ວ ຊິມ້າງຢູ່ແລ້ວໂຕນັ້ນກະເນາະ. ໂດຍ ໂດຍ ແມ່ນ. ເອີ ເພາະວ່າເພິ່ນກຽມເຮັດເຮືອນເດ້ ຢູ່ຈຸດນີ້ຫັ້ນນະ. ເອີ ແຕ່ວ່າບັງເອີນອັກຄີໄຟນີ້ມາໄລ່ອອກແບບ ຢາກໃຫ້ອອກມາຢູ່ພີ້ໄວໆ. ໂດຍ ອັນນີ້ກະໂຊກກະເສົ້າເດ້ພີ່ນ້ອງ ແຕ່ວ່າຫາກເຮັດໃຫ້ມັນມີສີສັນໃຫ້ຫົວເນາະ ກະບໍ່ອັນນັ້ນດອກ. ເງິນຄຳບໍ່ໄດ້ເສຍຫາຍຫຍັງຕິ? ເສຍຫາຍ ເສຍເງິນ 500,000 ໃຫ້ເພິ່ນສະໜອນ. ເອີ ປະຢູ່ເພິ່ນສະໜອນ. ໂດຍ ແມ່ນ. ເອີ ບໍ່ແມ່ນເຊື່ອງເມຍຕິ? ບໍ່ ໂອ້ຍ ຢ້ານເຊື່ອງເມຍນະ. ເອີ ເສຍລັບບາດນີ້ ອຸດສ່າເຊື່ອງໄວ້ເຫິງແລ້ວນະ 500,000 ນະນະ. ເອີ ເອົາ ບໍ່ເປັນຫຍັງດອກ ກະເສຍຫາຍແຕ່ເຂົ້າເນາະ. ໂດຍ ໂດຍ. ເຂົ້າຫັ້ນຈັກເປົາກໍ? ເຂົ້າລວມໝົດນະ 15 ເປົາ. ແລະ ຢູ່ຫົກເປົາ. ຍັງໄດ້ຫົກເປົາ. ໂດຍ ໂດຍ. ສ່ວນໃຫຍ່ກໍແມ່ນເຄື່ອງເຮືອນເນາະ ເປັນເສື່ອນອນ ສາດ ມຸ້ງ. ໂດຍ. ຈຳນວນໃດໜຶ່ງ ເຄື່ອງນຸ່ງ ເຄື່ອງນຸ່ງນີ້ກໍໜ້າຈະບໍ່ມີບັນຫາຫຍັງຫຼາຍດອກ ຕົວນີ້ກໍໄດ້ ເພາະວ່າເຮົານຸ່ງໄປໃດກໍນຸ່ງໄປ. ໂດຍ ໂດຍ. ເຮົານຸ່ງແນວໃດກໍໄດ້ ມີແຕ່ເຮືອນຊານກໍຍັງດີທີ່ວ່າເປັນຕູບທີ່ເພິ່ນກຽມຊິມ້າງແລ້ວເນາະ ບໍ່ຊັ້ນນີ້ກໍ ຄັນເປັນເຮືອນແໜ້ນໜາຖາວອນກວ່ານີ້ນີ້ກໍ ໂອ້ ກໍເພື່ອຊິໄດ້ຟື້ນໂຕກໍບໍ່ທຳມະດາ ແຕ່ນີ້ກໍຍັງດີທີ່ວ່າເພິ່ນມາປຸກ ອັນນີ້ກໍຢາກວ່າ ໂອ້ຍ ເກືອບແລ້ວແລ້ວເດ້ນີ້. ເອີ ເນາະ ເດກໍຍັງມີເສື່ອນອນ. ອ່ະ ດຽວບ່າວຕຽງເອົາອັນນີ້ມາໃຫ້ເດີ. ໂດຍ ໂດຍ. ມາ ທາງຜົວເມຍມາ ມາຢູ່ພີ້ຊະ ຢູ່ໃນພີ້ຊະ. ເຖິງມັນຊິນ້ອຍບໍ່ຫຼາຍ ແຕ່ນ້ຳໃຈເດີ ເຕັມໃຈ. ໂດຍ ໂດຍ ເຕັມໃຈມາ ເຕັມໃຈມາເນາະ. ໂດຍ ນີ້ກໍຊິມີທັງໝາກເຜັດ ທັງແປ້ງນົວເນາະ ແຕ່ວ່າເກືອບໍ່ໄດ້ເດີ. ໂດຍ ໂດຍ ບໍ່ໄດ້ຊື້ເດີ. ເອີ ເອົາ ນີ້ ເອົາ ຜ້າຫົ່ມມານະ. ເອີ ຜ້າຫົ່ມກໍແກະ ອັນນີ້ເຄື່ອງນຸ່ງຈຳນວນໃດໜຶ່ງເນາະ. ໃຫຍ່ ເອີ ຜ້າຫົ່ມມານະ ເບິ່ງເອົາ. ເອີ ຈະນອນກະ ເອີ ນອນເຕັງກັນກະໄດ້ດອກ ເທື່ອດຽວ. ອັນນີ້ສິ້ນແຕ້ມສອງຜືນ ເອົາໄວ້ ເຮົາຄິດວ່າເຈົ້າຄືຊິໄດ້ນຸ່ງເນາະ. ອັນນີ້ກະຊິເປັນຜ້າເຊັດໂຕ ໜ້າອາດຈະເປັນຂອງມືສອງທີ່ເພິ່ນບໍລິຈາກມາເນາະ ແຕ່ວ່າມັນກະຍັງໃຊ້ໄດ້ດີຢູ່ເນາະ ຍັງໂອເຄ ເນື້ອດີ ເນື້ອດີຢູ່ເນາະ. ເອີ ອັນນີ້ຜ້າຫົ່ມໃໝ່ໆເລີຍ ຄືດຽວກັບຜ້າເຈົ້າທີ່ໄໝ້ໄປຫານີ້. ອັນນີ້ຜ້າໃໝ່ ອັນນັ້ນຜ້າໃໝ່ ຈັກຕົວໃດໃໝ່ກວ່າໃຜເນາະ. ນີ້ ອັນນີ້ຊື້ໃໝ່ໆ ອັນນີ້ ເອົາມາທົດແທນຄືນ ສ້າງຄວາມອົບອຸ່ນ ແຕ່ວ່ານອນໜ້າຈະຕຸ້ມຜ້າຫົ່ມຜືນດຽວກໍໄດ້ເນາະ ສອງຜົວເມຍ. ລູກບໍ່ມີປານນັ້ນ ເສື້ອນອນສອງເຄືອກໍບໍ່ໄດ້ນອນຄົນເຄືອດອກ ແລ້ວກໍມາແຕ່ງກັນຄືເກົ່າ. ເອີ ອັນນີ້ເປັນເຄື່ອງນຸ່ງເດີ ເຕັງລາຍມັນເຮັດແຕກ ເຄື່ອງນຸ່ງ ເຄື່ອງນຸ່ງຂອງຄືເຮົາຂັດແລ້ວແຫຼະ ໂຕນີ້ນະ ເຮົາຂັດ ເຮົາໜ້າວ່າໜ້າຈະຊິນຸ່ງໄດ້ນີ້ ນີ້ເຫັນບໍ່? ອ່ະ ປະກ່ອນ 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 ມາ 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 ປະກ່ອນ ປະລົງກ່ອນ. ເອົານຸ່ງເບິ່ງດູ ໂຕນີ້ເອົາ ນຸ່ງ ເອີ ນຸ່ງເລີຍ ນຸ່ງເລີຍ ເອີ ນີ້ໆ ໂຕນີ້ໃຫ້ຜົວ ໃຫ້ເມຍ ໃຫ້ມັນຫຼໍ່ສ່ຳກັນໂລດ. ເອົານີ້ອອກຈາກບ່າວຕຽງໄດ້ໄໝ? ບ່າວຕຽງນຸ່ງໃຫ້ເດີ. ຫຼໍ່ໆໂລດນີ້ ແນ່ ເຫັນບໍ່? ນະ ໂອ້ຍ ເບິ່ງຄໍເສື້ອນີ້ ເຫັນບໍ່? ງາມເລີຍ ຫາ ເຫັນບໍ່? ມັນກໍປັບໝາກເຜັດແລ້ວເນາະ. ມັນເປັນໄປແລ້ວລະ ອ່ະ ປ່ອຍມັນໄປ. ນີ້ກໍນ້ຳຈິດນ້ຳໃຈພີ່ນ້ອງ ທີ່ບໍ່ຕຽງມີໃຫ້ເນາະ. ລູກສາວ ບໍ່ແມ່ນເນາະ. ແຖມອີກເທົ່າໃດກໍເງິນອັນ ເສຍໄປ 500,000 ເສຍໄປ 500,000 ເດ້. ຊິໃຫ້ 5,000 ໄດ້ຢູ່ເນາະ. ເສຍໄປ 500,000 ບໍ່ ເພິ່ນວ່າ ໃຫ້ 5,000 ກ່ອນ ໃຫ້ 5,000 ກ່ອນ. ມັນຫຼາຍບ່ອນເດີ ບໍ່ຕຽງເດີ. ບໍ່ຕຽງກໍມັນຫຼາຍບ່ອນ ຫຼາຍບ່ອນໄປ. ໃຫ້ແມ່ເມຍກໍຮູ້ນຳເງິນ 500,000 ເລີຍ. ບໍ່ ຖາມອີ່ຫຼີວ່າເງິນ 500,000 ນະ ເຊື່ອງເມຍບໍ່? ເອົ້າ ບໍ່ໄດ້ເຊື່ອງແລ້ວ ໄວ້ໃສ່ຄອບຄົວນີ້. ເມຍເຊື່ອງບໍ່ ຜົວເຊື່ອງ. ເອົາ ອັນນີ້ບໍ່ຕຽງເອົາໃຫ້ຕື່ມອີກ 200,000 ເດີ ກະຫຼຸດໄປເຄິ່ງໜຶ່ງແລ້ວແຫຼະເນາະ. ເອົາ ຫຼຸດໄປເຄິ່ງໜຶ່ງແລ້ວ. ເອົາ ຈັ່ງໃດກໍສູ້ໆ ບໍ່ ສ່ຳນີ້ມັນກໍ ຂອບໃຈເດີ. ໂດຍ ມັນບໍ່ເຖິງຂັ້ນວ່າເສຍຫາຍຫຼາຍເນາະ. ຢ່າງໜ້ອຍກໍມີ ຍັງເສຍຫາຍແຕ່ເຂົ້າເກົ້າເປົາເນາະ. ໂດຍ. ເຂົ້າເກົ້າເປົາ ແຕ່ຫຼັກໆແລ້ວເພິ່ນກະເປັນຄົນເບິ່ງຕາມລັກສະນະຂອງຄອບຄົວ ເພິ່ນກະເປັນຄອບຄົວທີ່ສ້າງໃໝ່ ອອກເຮືອນໃໝ່ ແລ້ວກະເປັນຄົນທີ່ຂະຫຍັນບຸກບືນຢູ່ດອກ ເຫັນຕັ້ງເສົາຕັ້ງຫຍັງກະໜ້າຈະຕ້ອງການຈະພັດທະນາຕົວເອງຢູ່ພີ່ນ້ອງ ແຕ່ມັນກະຄືເຫັນນຳກັນນີ້ລະເນາະ ໄດ້ສູ້ ແຕ່ຈຳນວນທີ່ມັນເສຍໄປຕົວນັ້ນກະເຊື່ອວ່າສັງຄົມທີ່ເພິ່ນເຫັນຢູ່ ບັນດາເມືອງ ຫຼືວ່າບ້ານ ເພິ່ນຄົ້ນຄວ້າຊ່ອຍ ມັນກະໜ້າຈະທົດແທນຕົວນັ້ນໄດ້ເນາະ. ກະຍັງດີລະທີ່ວ່າມັນເກີດສ່ຳນີ້ ມີແຕ່ເຮົາເອົາຈຸດນີ້ນີ້ມາເປັນບົດຮຽນໃຫ້ການໃຊ້ຊີວິດໃນຄັ້ງໜ້າ ເພາະວ່າຖ້າວ່າເຮືອນແໜ້ນໜາຖາວອນກວ່ານີ້ນີ້ ຖ້າມັນເປັນແບບນີ້ ມັນເສຍຫາຍຫຼາຍແລ້ວ ເຮົາຟື້ນໂຕບໍ່ໄດ້. ແຕ່ວ່າຕົວນີ້ນີ້ມັນກະເປັນເຮືອນຊົ່ວຄາວທີ່ເຮົາກຽມຈະຍ້າຍຢູ່ແລ້ວ ມັນກະຍັງດີ ຍັງດີເນາະ. ເອົາ ສູ້ໆເດີ ໃຫ້ຮັກໃຫ້ແພງກັນ ຄອບຄົວສູ້ຊ່ອຍກັນ. ຂອບອົກຂອບໃຈຫຼາຍໆ. ເຈົ້າ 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 ເດີນທາງປອດໄພ. ນີ້ ນີ້ ດຽວນີ້ໄດ໋ ຊິສາທິດເດີ ຢາກເຫັນຢູ່ບໍ່? ສົມມຸດວ່າເຂົາເຈົ້ານອນນຳກັນນີ້ ສອງພື້ນທຳອິດເນາະ ແລ້ວເຂົາເຈົ້າກໍຊິ ຕູມເຂົ້າກັນແນວນີ້ ນີ້ ເຫັນບໍ່ ນີ້ ເຫັນບໍ່? ເຂົາເຈົ້າກໍຊິຕູມ ອ່ະ ຖ່າຍຮູບເລີຍ. ໜຶ່ງ ສອງ ຫອມ ຫອມເລີຍ ຫອມເລີຍນະ ບັດນີ້ນະ ຫອມເລີຍນະເວີຍ. ໂອ້ຍ ວ່າໄປທາງໃດ ເຂົາຫອມດຽວຢູ່ຫັ້ນ. ເອົາ ສູ້ໆເດີ ສູ້ໆເດີ. ຂອບອົກຂອບໃຈ ກຳລັງໃຈ ກຳລັງໃຈ ໂດຍ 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 ຍັງຊິມີ ຍັງຊິມີຫຼາຍພາກສ່ວນຢູ່ດອກ ເພິ່ນກະກຽມຢູ່ ທາງເມືອງທາງຫຍັງ ເພິ່ນກະຄົ້ນຄວ້າກັນຢູ່ ຕຽມຊິລົງມາຫາຢູ່. ແຕ່ວ່າກໍຂໍເວລາໜ້ອຍໜຶ່ງ. ມື້ວານນີ້ເກີດເຫດ ແລ້ວມື້ນີ້ເພິ່ນກໍຄົ້ນຄວ້າຊິມາແລ້ວແຫຼະ. ແຕ່ບໍ່ຕຽງຫັ້ນຊິມາ ຄັນຢູ່ກຸ່ມກໍຍັງບໍ່ຮູ້ເລີຍນີ້. ຂໍໂທດຂໍອະໄພນຳຫຼາຍໆເດີ ທີ່ມາກ່ອນເດີ. ຂອບອົກຂອບໃຈຫຼາຍໆ. ໂດຍ ໄປທາງໃດກໍມີແຕ່ລູກມີແຕ່ຫຼານໃຫ້ຕຸ້ມໂຮມ. ໂດຍ ໂດຍ ໂອ້ ໃຫ້ຮັກໃຫ້ແພງ. ມີແຕ່ລູກແຕ່ຫຼານ ຄັນແນ່ ຄັນວ່າມີແຕ່ເມຍນີ້ອຸກຢູ່ໄດ໋ເນາະ. ເອົາ ສູ້ໆ. ໂດຍ ຂອບອົກຂອບໃຈຫຼາຍໆ. ໂດຍ ຕານຸ່ງກໍເອົາເດີ. ເອົາໂລດ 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 ເອົາ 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 ບ້ານຫາງດຽວເນາະ. ໂອ້ຍ ໄປຖອກ ໄປຖອກ ເອົາ ເອົາ ເລືອກເອົາເດີ ເອົາ ພໍດີມາເຮືອນໄຟໄໝ້ພີ່ນ້ອງ ແລ້ວກໍໄດ້ອັນເອົາເຄື່ອງ ທີ່ພໍ່ແມ່ທີ່ເພິ່ນເອົາມາຈາກບ້ານປາກງື່ມເນາະ ກະໃຫ້ຊາວບ້ານເພິ່ນໄດ້ມາເລືອກ. ຢູ່ໃກ້ໆແຖວນີ້ກໍມີ ບໍ່ບອກເພິ່ນມາເລືອກເລີຍຊະແມ່ ຄັນນັ້ນກໍໄດ້. ບ້ານມັນຫ່າງກັນຢູ່ນີ້. ເອົາ ໂລລົງເລີຍ ໂລລົງ ໂລລົງ ຕົວໃດມັນອັນເປັນເອົາກໍເອົາເດີພີ່ນ້ອງເດີ ບໍ່ວ່າກັນເດີ ບໍ່ວ່າກັນ. ເອົາ ນີ້ ເອົາ ເລືອກເບິ່ງ ເລືອກເບິ່ງ ເລືອກເອົາ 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 ເລືອກເອົາເລີຍ ເລືອກເອົາ ເລືອກເບິ່ງ ເອົາ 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 ດີໃຈເດ້ ທີ່ວ່າເອົາມາແລ້ວ ແລ້ວມີຄົນຢາກໄດ້ ມີຄົນຢາກໄດ້ ມີຄົນອັນເລືອກເອົານີ້ ໂອ້ຍ ບໍ່ຕຽງດີໃຈແຮງເນາະ. ທີ່ທຸກຄົນດີໃຈ ມີຄວາມສຸກ. ເສື້ອກັນໜາວ ເສື້ອກັນໜາວ ເອົາໄປເພື່ອຄົນຂ້າງເຮືອນກໍໄດ້ເດີ ປ້າຂ້າງບ້ານຫັ້ນນະ. ເອົາໄປໃຫ້ປ້າຂ້າງບ້ານແດ່ກໍໄດ້. ໄດ້ແລ້ວບໍ່ບັກອ້າຍ? ຮະ? ນຸ່ງເບິ່ງດູລູກ ນຸ່ງເບິ່ງດູ ເຫັນໜ້າກໍໄດ້ ນຸ່ງໃຫ້ອ້າຍເບິ່ງແດ່. ງາມບໍ່ລູກ? ດີໃຈ ອ້າຍກໍດີໃຈທີ່ເຈົ້າມັກເດີ. ໂດຍ ເອົາ ນີ້ພີ່ນ້ອງ ນີ້ ມີວອມນີ້ໄປໃຫ້ໄປຊວນກັນຍາມໜາວເລີຍ. ຄັກແຫຼະ ຄັກແຫຼະ. ແກ່ມັນຕົ້ນນີ້ ໂອ້ຍ ມີຄວາມສຸກແຮງພີ່ນ້ອງ ທີ່ເຫັນພີ່ນ້ອງບ້ານໄຮ່ເພິ່ນດີມົກດີໃຈໃນການມາແຈກມາຢາຍໃນຄັ້ງນີ້ ກະ ໂອ້ ດີໃຈແຮງຫັ້ນແຫຼະ. ເຄື່ອງກະຍັງມີແຕ່ໂຕງາມໆເລີຍເດ້ ທີ່ເພິ່ນເອົາມານີ້ເປັນເສື້ອກັນລົມ ເປັນເສື້ອກັນລົມ ງາມ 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 ງາມຫຼາຍ. ດຽວເຈົ້າຂອງເຮືອນຜູ້ເພິ່ນອັນໄຟໄໝ້ນະກະເອົາໄດ້ເດີ ບໍ່ແມ່ນວ່າບໍ່ໃຫ້ເອົາເດີ. ໃສ່ລູກ ໃສ່ໂຕໃດ? ວ້າຍ ຄັກແທ້ວ່າ ໂອ້ ຫຼໍ່ແທ້ ຫຼໍ່ແທ້ ໄດ້ແລ້ວ ໄດ້ແລ້ວ ນີ້ເຫັນບໍ່? ໂອ້ ເສື້ອກັນລົມຄັກກໍໄດ້. ຍາມໜາວພໍດີ ຍາມໜາວພໍດີ ນີ້ແຫຼະ ນີ້ແຫຼະ. ໂອ້ ແມ່ນແຫຼະ ຂອບມົກຂອບໃຈທັງພໍ່ໆແມ່ໆທາງເມືອງປາກງື່ມເດີ ທີ່ເອົາເຄື່ອງກັນໜາວເນາະ ມາໃຫ້ພວກເຮົາ ຂອບມົກຂອບໃຈຫຼາຍໆ. ຂອບໃຈເດີ ໂດຍ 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 ດີໃຈ ເຮົາກໍດີໃຈທີ່ທາງພີ້ມັກ ເຮົາດີໃຈແຮງ ດີໃຈ ດີໃຈ. ໄດ້ກໍໃຫ້ໂຊກໃຫ້ໝານໃຫ້ລ່ຳ ໂດຍ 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 ຂອບໃຈ ຂອບໃຈ ໃຫ້ມີລູກມີຫຼານຫຸ້ມຫໍ້ເດີ. ໂດຍ ສາທຸ. ຄວາມສຸກນີ້ແຫຼະ ຄົນໃຫ້ກໍມີຄວາມສຸກ ຄົນຮັບກໍມີຄວາມສຸກ ຄົນເອົາມາກໍມີຄວາມສຸກຄືກັນ. ຕ່າງຄົນຕ່າງມີຄວາມສຸກ ນີ້ແຫຼະຄືສະພານບຸນ ເພິ່ນວ່າ ຄວາມດີມົກດີໃຈ. ຄັກລະພີ່ນ້ອງເອີຍ ມ່ວນງາມຫຼາຍ. ພາບນີ້ເປັນພາບທີ່ບ່າວຕຽງປະທັບໃຈແຮງ. ໃຊ່ບັກອັນນັ້ນເດ້ ບັກກະໂລນະ ມີຕົວນ້ອຍນີ້ ມັນບໍ່ມີໄດ້ແທ້ ມັນບໍ່ມີແລ້ວ ລູກກໍຍັງບໍ່ໄດ້. ຂອບໃຈເດີ ໃຫ້ຢູ່ດີມີແຮງເດີ ໃຫ້ຖືກເລກ 400 ລ້ານ. ເອົາ ຜູ້ບໍລິຈາກມາກໍຂໍໃຫ້ມີຄວາມສຸກ. ໂດຍ ໂອ້ ເອົາ ນີ້ ເອົາໄປຂາຍນຳເຫາະ. ໄປທາງໃດກະ ສາທຸ ສາທຸ ມີແຕ່ຜູ້ຢູ່ແຮງ ໃຫ້ຄ້ຳໃຫ້ຄູນ ໃຫ້ໝັ້ນໃຫ້ຍືນເດີ. ໂດຍ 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 ຂອບໃຈແມ່ ຂອບໃຈ ໃຫ້ລ່ຳໃຫ້ລວຍ. ໂດຍ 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 ໄປທາງໃດກໍມີແຕ່ລູກມີແຕ່ຫຼານ. ໂດຍ ໂອ້ ຄົບເນາະ ຖືວ່າປະສົບຜົນສຳເລັດ ບໍ່ມີໂຕຄ້າງ ບໍ່ມີໂຕເຫຼືອ ກ້ຽງແຕະ. ຜູ້ສຸດທ້າຍແຮ່ງໄດ້ຫຼາຍ ຄັກໆເນາະ ຜູ້ສຸດທ້າຍແຮ່ງໂຕນບາດຫຼ້າ. ໂດຍ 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 ເອົາ ດີໃຈ ດີໃຈ ດີໃຈທີ່ທຸກຄົນມີຮອຍຍິ້ມ ດີໃຈທີ່ທຸກຄົນມີຄວາມສຸກ. ເສຍດາຍແຕ່ບໍ່ມີເຄື່ອງເລັກນ້ອຍເນາະເຮີ້ຍເນາະ. ທາງໜ້າກ່ອນເນາະ ທາງໜ້າກ່ອນ. ຂະໜົມກໍບໍ່ມີມື້ນີ້ຫາ ບໍ່ໄດ້ຕຽມມາ. ມາທາງນີ້ລະບໍ່ເຫັນຂະໜົມນະ. ຍັງວ່າບໍ່ ແມ່ນໆໆ ບໍ່ໄດ້ຕຽມມາອີ່ຫຼີ ຍອມຮັບມື້ນີ້ ມື້ນີ້ຍອມຮັບວ່າບໍ່ໄດ້. ໂດຍ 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 ມື້ນີ້ບໍ່ໄດ້ຕຽມມາ ມື້ນີ້. ອ້າວ ນີ້ ໃນບ້ານກໍໄດ້ຢູ່ບໍ່ ຈັກໂຕຈັກໃດ? ໃຄແດ່ ໂອ້ຍ ເສຍໃຈເດ້ ຄັນໃນບ້ານບໍ່ໄດ້ນີ້. ເອົາໃຫ້ແຕ່ລູກບ້ານ ນາຍບ້ານກໍໄດ້ເອົາໄດ໋. ເນາະ ໄດ້ຢູ່ເນາະ ນັ່ງຢູ່ກໍໄດ້ເນາະເຈົ້າເນາະ. ໂອ້ຍ ນັ່ງຢູ່ກໍໄດ້ ຂ້ອຍກໍຄັກແຫຼະເຈົ້າ. ເບິ່ງເດີ ຜູ້ໃດເຊື່ອງເງິນເມຍລະວັງໄດ໋ ມີອັນນັ້ນ ຢ້ານໄດ໋ ຢ້ານໄດ໋ ຢ່າເຊື່ອງເງິນເມຍໄດ໋ເນາະ ເຊື່ອງເງິນເມຍລະຢ້ານໄດ໋. ເບິ່ງຄວາມສຸກ ຮອຍຍິ້ມ ນີ້ ຜູ້ສາວນ້ອຍ ໄດ້ຕົວໃດລູກ? ລູກໄດ້ຕົວໃດ? ອັນນີ້ບໍ? ຄັກໜ່ວຍເນາະຕົວນີ້. ກະຊ່າງເລືອກອີກເພິ່ນກະດີ. ໝໍອ້າຍນະແຮ່ງຄັກ ໄດ້ຫຼາຍຢູ່ ມັນຊ່າງເລືອກໄດ້ ມັນເຫັນມັນຈັບປັບປັບປັບໂລຍ. ເອົາ ເຫັນ ດີໃຈ ດີໃຈ ດີໃຈຫຼາຍ ດີໃຈຫຼາຍ. ແມ່ນແທ້ບໍ່ນີ້? ດຽວເບິ່ງເຟສກ່ອນ. ແມ່ນບໍ່? ໃນຮູບມັນກໍງາມແລ້ວ. ດຽວຜ້າອັດປາກໃຫ້ອ້າຍໝົດກ່ອນ ອ້າຍຈັ່ງໄດ້ຈື່. ອັນນ້ອງລະເປັນລູກຂອງຫົວໜ້າໜ່ວຍ. ແມ່ນ. ອັນນີ້ກໍຕ້ອງຂໍຂອບໃຈນ້ອງເພິ່ນຄືກັນໄດ໋ ເລື່ອງໃນບ້ານ. ຂໍຂອບໃຈນ້ອງສາວເພິ່ນອີ່ຫຼີທີ່ວ່າສົ່ງໄປໃຫ້ອ້າຍມື້ວານນີ້ເນາະ. ນີ້ກໍຮູ້ແລ້ວກໍຖືວ່ານຳມາເລີຍ ກໍໄດ້ຍ້ອນເຈົ້າທີ່ວ່າໄດ້ບອກຂ່າວບອກຄາວ ນີ້ກໍຂອບໃຈຫຼາຍໆ. ຊື່ຫຍັງເກາະ? ຊື່ຕຸນ. ຊື່ຕຸນ ນ້ອງຕຸນເນາະ. ເຮືອນຢູ່ທາງນອກຫັ້ນບໍ່? ແມ່ນ. ບ່ອນຮ້ານຂາຍເຄື່ອງຫັ້ນຫວາ? ບໍ່ ທາງພາ ທາງສີຂຽວ ຂ້າງຮ້ານຂາຍເຄື່ອງ. ຂ້າງໆຮ້ານຂາຍເຄື່ອງຫັ້ນເນາະ. ໂທບອກເນາະ. ເປັນຜູ້ໂທບອກ. ແມ່ນ. ໜ້າຕາດີແລ້ວກໍຍັງຈິດໃຈດີຄືກັນໄດ໋ນີ້. ອ້າຍໄດ້ຊ່ອຍກໍຍ້ອນເຈົ້າ. ບໍ່ຊັ້ນອ້າຍກໍບໍ່ຮູ້ຂ່າວຮູ້ຄາວ. ກໍຂອບໃຈ ຂອບໃຈຫຼາຍໆ. ສ້າງຄອບສ້າງຄົວແລ້ວ? ຍັງ. ຍັງບໍ່? ຄັນຊັ້ນນີ້ ເອົາ ອັນນຳນ້ອງຊາຍອ້າຍເລີຍໄປ. ເອົາໃຫ້ເລີຍນີ້ໄປ. ອີ່ຫຼີເດ້ນີ້ ອີ່ຫຼີເດ້ນີ້. ນາຍບ້ານວ່າຈັ່ງໃດ? ເອົາເລີຍບໍ່? ມີເອກະສານແລ້ວບໍ່? ພ້ອມບໍ່? ເຮັດບົດບັນທຶກຢູ່ນີ້ ບໍ່ຟ້າວເວົ້ານຳພໍ່ພຸ້ນດອກ. ເຮົາເຮັດກ່ອນເລີຍ ນັດເລີຍເນາະ. ຄ່າດອງບໍ່ແພງປານໃດຕິບໍ່ລະ? ບໍ່ແພງ. ບໍ່ມີຄຳຕິ? ຖາມແຕ່ຄຳຢ່າງດຽວແຫຼະ. ມີແຫຼະ. ວ້າຍ ຄຳຈັກຮ້ອຍ ເອີຍ ຈັກບາດ? ຈັກບາດສອງບາດກໍໄດ້. ຈັກບາດສອງບາດກໍໄດ້ເນາະ. ຕິດໜີ້ໄວ້ກໍໄດ້ແມ່ນບໍ່? ເນາະ ຕິດໜີ້ໄດ້ບໍ່? ຕິດໜີ້ໄດ້. ຕິດ ອັນນັ້ນບ່າວສຸກ. ເອົາໄປຢືນຮຽງນ້ອງເບິ່ງຈັກບາດເບິ່ງດູ. ປາດ ເປັນຈັ່ງໃດ ເໝາະສົມກັນຢູ່ບໍ່? ປາດ ເນາະ ບໍ່ຄືໄດ໋ແບບຊີ້ ຄັນບໍ່ຫຍັບເຂົ້າໃກ້ເນາະ. ຮີດຄອງທາງນີ້ນະ ບ່າວສຸກ ເວລາໄປລົມແສ້ລົມສາວ ຄັນວ່າບໍ່ເຂົ້າໃກ້ລູກສາວເພິ່ນນີ້ ເພິ່ນເວົ້າວ່າຊັງໃດ໋. ຕ້ອງຫຍັບເຂົ້າໃກ້ໆ. ມີຜູ້ບ່າວມາໄກເພິ່ນຊິ ຈັກເທື່ອແລ້ວອະ? ເທື່ອດຽວແມ່ນບໍ່? ເທື່ອດຽວນີ້ແມ່ນບໍ່? ຮູ້ສຶກຂົນຄີງລຸກເນາະ. ຕື່ນເຕັ້ນ. ໂອ້ ບ່າວສຸກນີ້ກໍບໍ່ເຄີຍຜ່ານມືຍິງຈັກເທື່ອ. ບໍ່ເຄີຍ ບໍ່ທັນເຄີຍ. ຍັງເນາະ ສາວຕຸນ ສາວຕຸນ ສາວຕຸນ. ກໍເໝາະຄືກັນຢູ່ເດ້ເນາະ ເວົ້າໄປເວົ້າມາກໍ ຢາກເປັນນ້ອງໃພ້ອ້າຍຢູ່ບໍ່? ຮະ? ເປັນຢູ່ບໍ່ນ້ອງໃພ້ອ້າຍ? ບໍ່ຮູ້ ບໍ່ຮູ້ ແລ້ວແຕ່ສາຍແໜ້ນມັນປົງເນາະ. ດຽວອ້າຍຊິພາລາວມາດຸໆ ສາຍແໜ້ນຈັ່ງຄ່ອຍປົງ. ຄັນບໍ່ຊັ້ນນີ້ມັນບໍ່ປົງແນ່ນອນແຫຼະ. ເອົ້າ ບ່າວສຸກ ເອົາໄປກ່ອນເດີ ຂອບໃຈເດີທີ່ບອກເດີ ຂອບໃຈຫຼາຍໆ. ເປັນຄົນແຊບ ເຫັນບໍ່? ໂອ້ ເຫັນບໍ່? ນີ້ໆ ເອີ ທາງຫຼັງພີ້ ທາງຫຼັງພີ້ກອງຫະ. ອໍ ອັນນີ້ກະເພື່ອນບ້ານນີ້ກະເອົາມາຊ່ອຍກັນນີ້ເດ້ ນີ້ໆໆ ນ້ຳຈິດນ້ຳໃຈຂອງຄົນ ນັ້ນ ເຫັນບໍ່? ມີຄົນ ເຂົ້າກໍມີໄດ໋ ຫາກມັນຢາກແຂງເອົາບໍ່? ຄັນເອົາໄດ້ນະ ເອົາຢ່າງແຂງເອົາ ມັນແຂງ ຫຸງຫຼາຍໆເທື່ອເອົາ ເດີຊາ ມີຫຼາຍ ນີ້ແຫຼະ ຄົນເຮົານະ ຊິຮູ້ກັນກໍຕອນລຳບາກນີ້ແຫຼະ ຊິຮູ້ວ່າຄົນຮັກເຮົາ ຫຼືເປັນຈັ່ງໃດ ແລ້ວມື້ໜ້າຫາຮື ເຮົາໄດ້ດີມີສຸກໄປ ເຮົາກະອາດຈະກາຍເປັນຄົນເອື້ອເຟື້ອ ຄືຕອນທີ່ເຮົາລຳບາກນີ້ແຫຼະ. ໂດຍ ເຮົາກະເອົາບົດຮຽນນີ້ ແລ້ວກະບາງເທື່ອເຮົາມີໜ້ອຍໆຫັ້ນນະ ແຕ່ມັນເປັນນ້ຳໃຈເດ້ ມັນເປັນນ້ຳໃຈທີ່ເຮົາຕຸ້ມລຸມກັນເນາະ ໂຕນີ້ຫັ້ນນະ. ນີ້ຄືນ້ຳຕາແຫ່ງຄວາມດີໃຈ ວ່າທຸກຄົນຊິມາຮູ້ກັນຕອນນີ້ແຫຼະ ຮູ້ກັນຕອນລຳບາກນີ້ແຫຼະເນາະ. ຄົນລາວເພື່ອນບ້ານກໍບໍ່ຖິ້ມກັນ ເບິ່ງດຽວ ເບິ່ງດຽວ ເບິ່ງດຽວ. ຮູ້ສຶກຈັ່ງໃດທີ່ວ່າມີຄົນມາຕຸ້ມມາລຸມ? ຮູ້ສຶກວ່າຕື່ນເຕັ້ນ ເປັນ ດີໃຈແຮງເນາະ. ມື້ໜ້ານີ້ແຮງຊິມີຫຼາຍກວ່ານີ້. ໂດຍ ຄົນມາຕຸ້ມມາລຸມແທ້ເຈົ້າຫະ. ໃຫ້ຮູ້ວ່າເຈົ້າບໍ່ໄດ້ຢູ່ຄົນດຽວໃນໂລກນີ້. ໂດຍ ເຈົ້າບໍ່ໄດ້ຢູ່ຄົນດຽວໃນບ້ານນີ້. ມັນຊິເຫັນຢູ່ໃນຊ່ວງເວລານີ້ແຫຼະ ວ່າຄົນເຮົາຮັກແພງກັນສ່ຳໃດ ຕຸ້ມລຸມກັນສ່ຳໃດ ມີຫຍັງກໍເອື້ອເຟື້ອກັນ. ດີໃຈຫຼາຍ ໝູ່ມາເບິ່ງມາແຍງ ໝູ່ຊ່ວຍເຫຼືອ. ເຮົາກໍດີໃຈ. ເຮົາກໍດີໃຈ. ເຮົາເຊື່ອວ່າທຸກຄົນທີ່ເອົາເຄື່ອງມາໃຫ້ແລ້ວເຫັນ ເຂົາເອີ້ນຄວາມຕື້ນຕັນ. ຄວາມຕື້ນຕັນ ມັນມີຄຳຕອບ ມັນແບບມັນຕຶງນະ. ທຸກຄົນດີໃຈ ທຸກຄົນ ມີແຕ່ນ້ຳຕາແຫຼະ ໃຫ້ພີ່ນ້ອງເບິ່ງ. ອັນນີ້ກໍເປັນອ້າຍນ້ອງແມ່ນບໍ່? ນ້ອງຫຼານນີ້ ຫຼານເນາະ. ນີ້ກໍແຮງປາບປຶ້ມແລ້ວ ຈົນຊິໄຫ້ ຊິໄຫ້ນຳຫຼານ. ຊິໄຫ້. ເຮົາເຂົ້າໃຈ ມີແຕ່ເຮົາຂໍອວຍພອນໃຫ້ແຕ່ເຈົ້ານີ້ແຫຼະ ແຕ່ນີ້ຕໍ່ໄປກໍເບິດລະ ເຄາະໂຊກອີ່ຫຍັງເບິດແລ້ວເນາະ ກໍຍັງມີແຕ່ໂຊກ ແຕ່ໝານ ແຕ່ຄ້ຳ ແຕ່ຄູນ ແຕ່ນີ້ຕໍ່ໄປກໍສ້າງລຸກປຸກຂຶ້ນ. ອາຈານເວົ້າ. ຂໍຢ່າງດຽວທີ່ບ່າວຕຽງຄຳຂໍກໍຄື ຜົວກັບເມຍໃຫ້ຮັກແພງກັນໄປຕະຫຼອດ ທຸກຫຼືຍາກ ກັດກ້ອນເກືອກິນກະ ມັນກະມີຄວາມສຸກໃນໃຈ. ໂຕນີ້ແຫຼະສຳຄັນສຸດ ໂຕຄອບຄົວນີ້ແຫຼະ ບໍ່ປະບໍ່ຖິ້ມກັນ ໂຕນີ້ແຫຼະສຳຄັນເນາະ. ອວຍພອນໃຫ້ຢູ່ດີມີແຮງ. ໂດຍ ໂດຍ ເດີນທາງກໍໃຫ້ປອດໄພ. ເຈົ້າ ຂອບໃຈທຸກຄົນ. ໄປທາງໃດກໍໃຫ້ລູກໃຫ້ຫຼານຕຸ້ມໂຮມ. ເຈົ້າ. ໄປທາງໃດກໍໃຫ້ຊື່ສຽງດັງ. ສາທຸ. ໃຫ້ມັນດັງຄືກອງນັ້ນແຫຼະ. ໄປທາງໃດກໍໄດ້. ດັງຄືຕູ້ໄດ້ບໍ່? ຕູ້. ດັງຄືກອງແລ້ວຕີ. ເອົາແບບຕູ້ອັນວົງດົນຕີແກ້ວໂຊກໄຊໄດ້ບໍ່? ດັງໄປ ເປີດບໍ່ໜຶ່ງ ດັງໄປ 18 ຫຼັກ. ດັງຄືສຽງຕູ້ນັ້ນລະ.